ໂດຍຊ່ວງນີ້ກະແມ່ນອອກງານເລີຍໆເນາະ. ອັນນີ້ກະແມ່ນມາແຖວໜອງທາເນາະ ພີ່ນ້ອງທາງສະຫວັນນະເຂດເພິ່ນເຮັດບຸນເຮືອນລູກຊາຍເພິ່ນເນາະ ກະເລີຍວ່າໄດ້ມາຮ່ວມນຳເພິ່ນ. ໃນນັ້ນກະຊິມີພວກທີ່ວ່າໃຊ້ສິນຄ້າຊຳມິດເນາະ ມາລວມໂຕກັນ ເພາະວ່າເພິ່ນຊິເປີດສາຂາຢູ່ບ່ອນນີ້ເນາະ. ແມ່ແກ້ວກະເລີຍວ່າມາຮ່ວມນຳເພິ່ນ. ແມ່ແກ້ວກະໄດ້ໃຊ້ມາຫຼາຍປີແລ້ວເນາະ ສິນຄ້າຊຳມິດໂຕນີ້ ເພາະວ່າມັນເຮັດໃຫ້ເຮົາດີຕໍ່ສຸຂະພາບ ແລ້ວກະຫຸ່ນຫອຍນີ້ແຫຼະ. ໂດຍອັນນີ້ກະແລ້ວແຕ່ໃຜຊິຊື້ຊິເຊື່ອເນາະ. ສ່ວນແມ່ແກ້ວນີ້ກະໃຊ້ມາຫຼາຍປີ ກະເລີຍວ່າເຊື່ອໝັ້ນສິນຄ້າໂຕນີ້. ໂດຍພາຂຶ້ນໄປເທິງເຮືອນ ແລ້ວກະໄປຟັງຄຳບັນຍາຍຂອງຕົວແທນຫຼາຍໆຄົນເວົ້າເນາະ. ໂດຍມາຮອດນີ້ແມ່ແກ້ວກະຊິຂໍຈົບຄລິບແຕ່ພຽງເທົ່ານີ້. ຂອບໃຈຫຼາຍໆເດີທີ່ຕິດຕາມ.